ບາຍດີປ້າລຸງ ສະບາຍດີພີ່ນ້ອງ. ມາກິນເຂົ້ານຳໄປລູກ ເຂົ້າແມ່ສາວນ້ອຍນັ້ນນະ ໝົດແລ້ວນະ ບໍ່ໄດ້ເຮັດ. ມາເດີ ກິນເຂົ້າເດີ ສະບາຍດີພີ່ນ້ອງ ກິນເຂົ້າກັບອັນນີ້ແຫຼະ FC ເພິ່ນອຸດໜູນໃຫ້ ແລ້ວເຮົາພັດເອົາເຂົ້າຕູ້ເຢັນມ້ຽນພີ່ນ້ອງເອີຍ ເອົາມາປີ້ງກິນບັດນີ້ ເອົາໄປລຽນ. ເອົາເຕ້ເອົາໄປກິນນຳແດ່. ອະລະຍາ ກິນມັນ. ໄດ້ເງິນແສນປາຍໃສ່ໄດ້ໄປກິນເນາະ. ປ້ານຳມາຊື້ແດ່ ນຳເຂົາກໍ 10 ໜ່ວຍ ຂາຍໄສ້ກອກນຳ. ລົດໄປລູກ ລົດ ລົດ. ໂອ້ຍ ເຮັດກວ່າໂຕ ເຮັດຄືທີ່ວ່າ. ຍັງຢາກເຂົ້າຢູ່ ໄປ ກໍ ໄປຢາກ ໄປຢາກຊື້ໝູມາປີ້ງ ນ້ຳມະກອງ. ອາຫານຄືບໍ່ກິນຊະ. ມັນບໍ່ຢາກ ມັນເຮັດ. ລົດ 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 ນ້ອງ. ເອົາໄດ້ໝົດ ນອນເນາະ. ເລີກໂຮງຮຽນມາປຶບ ເຈົ້າເມືອເຮືອນເຫິງໆ ລູກເອີຍ ຜັກກໍບໍ່ຫົດໃຫ້ຂ້ອຍ ເສື້ອຜ້ານະກໍບໍ່ປູ ຖ້າຈະໃຫ້ຂ້ອຍບອກຫົດຜັກກະ ເຄື່ອງກະ ຖ້າຈະໃຫ້ຂ້ອຍບອກ ອັນນີ້ນະຂ້ອຍເມື່ອຍ ຂ້ອຍບອກເຈົ້າຫຼາຍເທື່ອ ຂ້ອຍເມື່ອຍ ບໍ່ຖ້າໃຫ້ຂ້ອຍບອກໄດ້ບໍ່ ຂ້ອຍຖາມ ຫຶ ໄດ້ບໍ່ ຂ້ອຍຖາມ ເອີ ໄດ້ລະຄືບໍ່ເຮັດ ຫຶ ເຄື່ອງນະບໍ່ປູ ຢາກນອນຄືກັນແຫຼະ ຢາກຊິນັ່ງບໍ່ເນາະ ບໍ່ໄດ້ໄປ ເນາະ ຄືເຫັນບໍ່ເມື່ອກີ້ນີ້ ເອີ ມາ ມາແວະຊື້ ເນາະ ມາແວະຊະ 10 ໜ່ວຍ ໄສ້ກອກເປັນ ເລີກງານມາບໍ່ເຮັດຫຍັງ ແມ້ແຕ່ນ້ຳກໍຍັງໃຫ້ຂ້ອຍບອກ ອາບເດີ ອາບ ເຮົາເມື່ອຍຕະຫຼອດ ຄວາມໃຫຍ່ເຮັດຮູ້ຈັກຄວາມແຫຼະລູກ ເລີກໂຮງຮຽນມາກໍປັດເຮືອນປັດຊານ ຫົດດອກໄມ້ໃຫ້ແມ່ ເຮັດຈັ່ງບອກ ຫົດດອກໄມ້ແລ້ວກໍອາບນ້ຳອາບທ່າ ອອກມາເອົານ້ອງ ເກັບເຄື່ອງ ເກັບຂອງຊ່ອຍແມ່ ລ້າງຖ້ວຍລ້າງບ່ວງໃຫ້ແມ່ແຫຼະລູກ. ມື້ເຊົ້ານີ້ຜັກເຮົາກໍຫົດເອງຊະເນາະ ເຮົາເມື່ອຍບໍ່ ເຮັດເອງຫົດເອງ. ເອົາ ມັນຮຽນໜັງສືຫົດຄາບແລງກໍໄດ້ ລຸກມາແຕ່ເຊົ້າໆກໍທັນຢູ່ແມ່ນບໍ່? ລຸກໄປເບິດ ຂອງລຸກ ພາອຶດພາຫິວພາຈອກຊະນ້ອຍ ເຮົານະ ນັບເປັນສອກເປັນຊີ້ຊື້ ເຊື່ອງໄວ້ ໃຫ້ນ້ອງເຫັນ ຢາກເຫັນກິນ ແຕ່ເປັນຜູ້ໃຫຍ່ ກິນມັນແຫຼະເນາະ ກິນແລ້ວກໍເຊື່ອງ ໃຫ້ນ້ອງເຫັນ. ຄືປ່ຽນສາມຊຸດແລ້ວບໍ່ນາງທອງ? ບໍ່ໄດ້ປ່ຽນ. ບໍ່ໄດ້ປ່ຽນບໍ່? ສີດຳກໍປ່ຽນເສື້ອຊື່ໆ. ຄືມັກແຕ່ເສື້ອສີແດງອັນນີ້ຮະ? ເອົາໃຫ້ຄືນໜຶ່ງ. ຮະ? ໝວກມັນກວ້າງ ມັນໃສ່ສະບາຍ. ໂອ້ຍ ນັ່ງໄກ ໄປເດິກໆ ກ່ອນນອນເນາະ ນັ່ງໄກໄປເລື້ອຍ. ໄຄໄດ້ຊິມືດມາ ມືດມາເວັນ. ເວັນ ຊ່າງມັນເຂົາເຫັນຢູ່ດອກ ເຮົາຍອມມັນກໍເຫັນຢູ່. ນັ່ງໄປນັ່ງມາກໍຍັງມີຄົນມາຊື້ເນາະ. ພໍ່ເຖົ້າເວົ້າ ມາຊື້ມັນ ພໍ່ເຖົ້າກິນ ເພາະວ່າມິດເລີຍ ພໍ່ເຖົ້າຄອງຢູ່ລາວວ່າ. ຢາກມາພີ້ກໍມັນກໍດາວ ຢາກມາໄດ໋ ມັນກໍໄດ້ ນີ້ມັນດອກ ຢູ່ຫຼິ້ນນຳໝູ່ ນ້ຳເຢັນກໍຢູ່ເທິງເຮືອນ ໄປເອົາມາໃຫ້ນາງທອງ ຢອກຢູ່ຕູ້ອັນນັ້ນ. ມີດລ່ວງລົງນະຊະ. ກິນແຕ່ອົ່ວເດີພີ່ນ້ອງເດີ ປີ້ງຈ່ານມັນບໍ່ຢາກນະສະນ້ອຍເອີຍ ເຊົ້າເພນແລງ ເຊົ້າເພນແລງ ແລ້ວ ເຊົ້າເພນແລງພີ່ນ້ອງເອີຍ. ອັນນີ້ນະ ມັນລະແບບແນວໃດວະ ຖາມວ່າກິນນີ້ມັນກິນໄດ້ບໍ່ ມັນກໍໄດ້ ແຕ່ເຮົາກິນຢ່າງອື່ນ ຄືມັນມີໄສ້ກອກໄສ້ແກບ ເຮົາກິນ. ນ້ອງບອນມາກໍນັ່ງຫັ້ນເດີລູກເດີ ນັ່ງເບື້ອງນີ້ເດີ. ກ້ອງຄືຢາກມົວເນາະພີ່ນ້ອງເນາະ ກ້ອງຄືຢາກມົວໆວ່າ. ຂ້ອຍຊິມາເຮັດນຳໝູນີ້ເນາະພີ່ນ້ອງ ໝູນີ້ຂ້ອຍຊິເອົາອອກໄປອັນນັ້ນ. ປີ້ງພີ່ນ້ອງເອີຍ ປີ້ງຂາຍ ແຕ່ວ່າໜັງມັນນີ້ຊິບໍ່ໄດ້ເອົາ. ໜັງມັນນີ້ຊິເອົາໄວ້ໄປຕາກແດດ ແລ້ວກໍທອດເຮັດແຄບໝູ ອ້າຍໃສ່ຖົງຂາຍອີກ ໜັງມັນ. ໂອ້ ມີແຕ່ໄອເດຍເນາະ. ໄອເດຍຈິງໆເລີຍ. ແມ່ນແຕ່ຜົວແມ່ ເອົາອັນນີ້ເນາະ ເອົາອັນນັ້ນ. ເຮັດໜັງມັນຈະເຮັດຍັງໄງ? ເຮັດໜັງມັນລູກ ເຫັນ ອັນນີ້ເອົາອອກ. ກິນເຂົ້າແລ້ວ ແລ້ວກໍພາກັນມາເຮັດອັນນີ້ຕໍ່ພີ່ນ້ອງ. ເກັບແລ້ວຮ້ານກໍໄດ້ ຂາຍເຄື່ອງມື້ນີ້ກໍໄຄກວ່າມື້ວານຢູ່ພີ່ນ້ອງ. ມື້ວານນີ້ໄດ້ເງິນ 30 ບາດ ຂາຍເຄື່ອງມື້ວານນີ້ ມື້ນີ້ກໍໄດ້ 80 ໄດ້ 80 ພັນ ປະມານ 130 ບາດນີ້ແຫຼະ ໂອນຂາຍເຄື່ອງໄດ້ເງິນ. ຕ່ວ່າມື້ອື່ນຂ້ອຍກໍມີອໍເດີພີ່ນ້ອງ. ມີອໍເດີຈາກຜູ້ໃຫຍ່ໃຈດີ 300 ບາດ ມື້ອື່ນເນາະພີ່ນ້ອງ. ຂອບພະຄຸນເພິ່ນຫຼາຍໆ ຂອບມົກຂອບໃຈທີ່ເພິ່ນໃຫ້ອໍເດີມາ. ເພິ່ນໃຫ້ 100 ໃຫ້ພໍ່ໃຫຍ່ພົງ, 100 ໃຫ້ເອື້ອຍຫຼ້າ, 100 ໃຫ້ຍາຍແອກັບນາງຈ້ອຍ ເພິ່ນວ່າ. ມື້ອື່ນນີ້ຂ້ອຍຊິຈັດເປັນສາມຊຸດໄປສົ່ງ ໄປສົ່ງ ໄປສົ່ງມື້ອື່ນ. ເພິ່ນນະມີອໍເດີເນາະພີ່ນ້ອງເນາະ. ໄປໂຮງຮຽນມື້ອື່ນ. ມື້ອື່ນຈະໄປໂຮງຮຽນ ມື້ອື່ນນະ. ຂ້ອຍກໍໄປກັບທ້າວອໍໂຕ້ສອງຄົນພີ່ນ້ອງ. ຂອບຄຸນຫຼາຍໆເດີ ທີ່ໃຫ້ອໍເດີໂອນມາ ກໍຂອບພະຄຸນຫຼາຍໆ. ກາຍສຸກໃຈ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ. ຍັງລູກຊີ້ນຢູ່ເດ້. ລູກຊີ້ນກໍຊິເອົາມາສຽບໄວ້ພີ່ນ້ອງເອີຍ. ເຮົາເຮັດແລ້ວແລ້ວກໍແລ້ວ ມື້ອື່ນເຮົາກໍມີແຕ່ຈ້າມມັນນີ້ແຫຼະ ຈ້າມໝູນີ້ແຫຼະອອກໄປຂາຍ. ມື້ອື່ນກໍຊິມີປີ້ງຕັບ ປີ້ງໝູ ແລ້ວກໍລູກຊີ້ນ ມື້ອື່ນເນາະພີ່ນ້ອງເນາະ. ກົ້ນໄກ່ ປີກໄກ່ ກັບຫົວໃຈນີ້ ໂອນຢຸດກ່ອນ. ໂອນຂໍຂາຍປີ້ງຕັບກັບປີ້ງໝູນີ້ ໃຫ້ມັນອອກໝົດກ່ອນ ເຄຍໄປເນາະພີ່ນ້ອງ. ແລ້ວເອົາມາອີກ ອື່ນໄປເນາະຕະຫຼາດ ບໍ່ຕ້ອງໄປກໍໄດ້. ໄປມື້ອື່ນນີ້ ແມ່ຊິໄປຊື້ສົ້ມປາຕອງມາຂາຍມື້ອື່ນ ແລ້ວກໍມີສົ້ມປາ ສົ້ມປາໂດ ຫຼື ສົ້ມປາຕອງນີ້ແຫຼະ. ດຽວເບິ່ງມື້ອື່ນເນາະ ວ່າຊິຊື້ມາຂາຍ. ລ້າງແລ້ວຮຽບຮ້ອຍ ກໍຊິປະໄວ້ພີ່ນ້ອງ ປະໃຫ້ສາວນ້ອຍເບິ່ງໃຫ້ ແລ້ວກໍຊິໄປກັບໂມໂຕ້ເນາະ. ໄປຖາມໂຮງຮຽນນ້ອງອໍໂຕ້ກໍບໍ່ໄດ້ພີ່ນ້ອງເອີຍ ເພິ່ນບໍ່ເອົາ. 3 ປີຂຶ້ນໄປເນາະ ປີໜ້າ ແນວປີໜ້າ ປີໜ້າມັນກໍແມ່ນຮູ້ແຕ່ຄວາມຂຶ້ນຫຼາຍປີໜ້າ. ໝູ ໝູອູດໆ. ໝັກອັນນີ້ແລ້ວ ແລ້ວກໍເອົາລູກຊີ້ນອອກມາສຽບ. ໝູນີ້ກໍໝັກໄວ້ໝົດຄືນເລີຍແຫຼະພີ່ນ້ອງ ມື້ອື່ນພຸ້ນລະຈຶ່ງສຽບ ເພາະວ່າໝູນີ້ມັນສຽບງ່າຍ ບໍ່ຄືເອັນ ເອັນນະຈົນປວດໝົດມືເພື່ອຊິແລ້ວພີ່ນ້ອງເອີຍ. ເອັນນີ້ເຮົາເຈາະມາຂາຍແລ້ວ ມັນເຈັບທັງເຈັບໜ້າທັງຫຶງອີກເນາະແມ່ເນາະ. ເຮົາຮູ້ສຶກວ່າໄປນີ້ຈະໄປເອົາເອັນມາເນາະ ບາງທີເອົາເອັນມາ 3 ໂມງກໍ 3 ໂມງແລ້ວບໍ່ລູກ? ແມ່ບໍ່ເອົາມານະລູກ. ມັນໜາວ ແມ່ບໍ່ໄດ້ເອົາມາດອກ. ໃຜກໍເວົ້າເອັນ ເອັນ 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 ມັນແຊບ ເອົາມາ. ເອົາມາບໍ່ແລ້ວກໍເບື່ອເອີຍ ໄດ້ສອງສາມມື້ ໄດ້ສອງສາມມື້ມັນເບື່ອ. ແມ່ຈະເອົາເອັນມາ ເຮົາບໍ່ໄດ້ກິນເອັນເລີຍ. ເປັນຫຍັງຄືບໍ່ກິນ? ມັນເບື່ອ ມັນໜາບ ນອນກິນກໍກິນ ກິນກໍໄດ້ຈົ່ມຈິ້ມ ບາງເທື່ອກໍມັນໜາບແຮງ. ກິນກໍໄດ້ຈົ່ມຈິ້ມວ່າ. ມີ FC ເພິ່ນວ່າ ກໍຮູ້ຢູ່ຕົວເອງບໍ່ໄດ້ຂາຍກະປີ້ງ ໃຜຊິຮູ້ວ່າມັນບໍ່ໄດ້ຂາຍພີ່ນ້ອງເອີຍ. ຄືຖ້າສົມມຸດວ່າຄືລູກຊອກລູກຊິ້ນຄືກັນເນາະ ອົ້ນວ່າຊິບໍ່ປີ້ງເນາະ ອົ້ນຫັ້ນນະ ເອົາ ມີຄົນມາຖາມ ບາດນີ້ ມາແລ້ວກະບໍ່ຢາກຖ້າ ບາດນີ້ຢ່າແຫຼະ ບໍ່ເອົາ ວ່າຊີ້ນະ. ເພາະເຮົາປີ້ງປະໄວ້ ໃຄແນ່ ເພິ່ນຈັບເອົາ ຈັບເອົາໃສ່ຖົງໂລດ ພີ່ນ້ອງເອີຍ. ເຮົາປີ້ງປະໄວ້ຫັ້ນນະ ເຮົາກໍບໍ່ຮູ້ວ່າເຮົາຊິໄດ້ຂາຍຫຼືບໍ່ໄດ້ຂາຍ. ບາງມື້ມັນໄດ້ຂາຍ ບາດນີ້ນະ ມັນກໍສະບາຍ ເຮົາຈັບ ຈັບ ຈັບ ຈັບໃຫ້ລູກຄ້າ. ບາດນີ້ພໍເຮົາບໍ່ໄດ້ຂາຍ ມັນກໍເປັນຂອງເກົ່າແລ້ວ ມັນກໍ ລູກຄ້າເພິ່ນກໍບໍ່ຢາກເອົາ ມັນແບບມັນຫ່ຽວມັນແຫ້ງ ບາດນີ້ນະ ລູກຄ້າເພິ່ນບໍ່ຢາກເອົາ ບໍ່ຢາກກິນ. ຄິດຊະວ່າເຮົານີ້ນະພີ່ນ້ອງ ເວລາເຮົາໄປຊື້ເຄື່ອງ ເຮົາກໍເບິ່ງມັນຫ່ຽວບໍ່ ມັນໂຕເກົ່າບໍ່ ຫຼືໂຕໃໝ່ ເບິ່ງນະ. ໂຕເກົ່າເຮົາກໍບໍ່ຢາກເອົາ ໃຫ້ມັນເກົ່າແລ້ວ ອົ້ນກໍບໍ່ຢາກເອົາມາຂາຍ. ກິນ ພາລູກກິນ ປັນພໍ່ໃຫຍ່ປົງຄືມື້ນີ້ແຫຼະ. ຄັນຂ້ອຍຂາຍມື້ນີ້ນະ ຄືອັນທີ່ຂ້ອຍໄປໃຫ້ພໍ່ໃຫຍ່ປົງນະ ເກືອບ 200 ພຸ້ນເດ້ພີ່ນ້ອງ. ເອົາແລ້ວ ເອົາແລ້ວ ໂອ້ຍ ເປັນຫຍັງບາດນີ້ ເປັນຫຍັງບາດນີ້? ໂອ້ໂກຍ ເຈັບຫຳບໍ່ເນາະ? ເປັນຫຍັງລູກ? ໂອ້ຍ ແມ່ແພງເດ້. ເອົາ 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 ເປັນຫຍັງບາດນີ້? ເປັນຫຍັງບາດນີ້? ວາຍ ວາຍ. ມີດກໍບໍ່ເຂົ້າ ບໍ່ເຂົ້າ ພີ່ນ້ອງເອີຍ. ໂອ້ຍ ຍັງວ່າເອົາປູນເອົາເຂົ້າຢູ່ລະ. ເຂົ້າ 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 ອອກມາຫຍັງ? ເຂົ້າໄປແມ່ ເຂົ້າໄປແມ່. ກະທຽມມາປອກແລ້ວຮຽບຮ້ອຍແມ່ນບໍ່? ເອົາ ຄລິບນີ້ມັນຊິຍາວເດີພີ່ນ້ອງເດີ ໂອ້ຍ ຍາວອີ່ຫຼີລະ ພໍ້ກັນຄລິບໜ້າເດີພີ່ນ້ອງເດີ ຈະຍາວເກີນໄປ ກົດອອກຊະ. ສະບາຍດີພີ່ນ້ອງ ບາຍບາຍ.